ມີຄວາມຄືບໜ້າໄປແນວໃດຕໍ່ເນາະ? ຈັກ ຄືວ່າເພິ່ນຊິປະກັນໂຕມາແລ້ວ ປະກັນ ເອົ້າ ປະກັນນີ້ຄືເພິ່ນລົງໂຕແບບໃດກໍນ້ອງ? ເພິ່ນປັບໃໝຮຽບຮ້ອຍ? ບໍ່ ເອົ້າ ປະກັນ ບໍ່ຮູ້ວ່າຍັງຊິຕົກລົງກັນແນວໃດ ຄືແບບວ່າເພິ່ນອອກມາເສີຍເນາະ. ກ່ອນຊິອອກ ເຮົາຕ້ອງເວົ້າກັນທັງສອງກ້ຳສອງຝ່າຍກ່ອນນະວ່າ ບໍ່ເດີ. ນັ້ນແຫຼະຫຍັງວະ ອັນນີ້ບໍ່ໄດ້ເວົ້າເປັນຫຍັງເລີຍ. ຄິດຈະອອກ ອອກເລີຍຕິ? ໂດຍ. ອໍ ຫຼືວ່າໃນຄວາມຄິດ ກັບມາແລ້ວວ່າຊິຟ້ອງກັບ. ຟ້ອງກັບ ໂດຍ ຟ້ອງກັບເລີຍເດ້ ຟ້ອງແນວໃດເນາະ? ບໍ່ໄດ້ຢ້ານເນາະ. ໂຕບໍ່ໄປຫັນໝູ່ຟ້ອງກັບ ໂດຍ ໂຕໄປຍິງໝູ່ເນາະ ວ່າແລ້ວກັນເນາະ. ເພິ່ນຊິເບິ່ງແກ້ໂຕວ່າບໍ່ແມ່ນປືນແທ້ວ່າປືນຢາງ ປືນຢາງກໍມັນບໍ່ ໂອ້ຍ ຜິດຄືກັນ ປືນຢາງນີ້ຊິເວົ້າ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າເຊັ່ນເຄີຍເຊັ່ນເດີມ ເພີ່ມເຕີມເນາະ ມາອີກວັນນີ້ບໍ່ຄືເກົ່າຄືເດີມ ໃນເລື່ອງຂອງທາງບ້ານຊ່າງພຸດ ຕອນນີ້ກຳລັງກໍ່ແອວເທຄານ ຕອນນີ້ກໍໄດ້ເນາະ ເລີ່ມຕັ້ງຂຶ້ນແລ້ວເນາະ. ຖາມບ່າວວຽງເພິ່ນບອກວ່າ ຍັງບໍ່ທັນມີງົບໃດວ່າຊັ້ນ ມີແຕ່ເທົ່ານີ້ແຫຼະວ່າຊັ້ນຫັ້ນນະ. ມານຳກັນສອງຄົນກັບທາງບ່າວຄຳເພິ່ນ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີເນາະ. ເອົາ ພີ່ນ້ອງ FC ສະບາຍດີ ສະບາຍດີເນາະ. ໄປບ່າວຄຳເນາະ ຊິພາ FC ໄປເບິ່ງພຸ້ນແຫຼະ ບ້ານຂອງທາງນ້ອງຊາຍຫຼ້າເນາະ. ຕອນນີ້ນ້ອງໆເພິ່ນກຳລັງຊິເຮັດຫຍັງເກາະ ເບິ່ງກ່ອນ ຊິໄປເບິ່ງ ບໍ່ໄດ້ເບິ່ງຮອດຄລິບນ້ອງໆເພິ່ນນະ ແຕ່ວ່າເຮັດວຽກຢູ່ ເຮັດວຽກເຮັດງານຢູ່ວ່າຊັ້ນນະ. ຢູ່ໃນຊ່ວງບັນຍາກາດແດດໆ ມັນເຄີຍຕົກບໍ່ນ້ອງນີ້ ຝົນນີ້ບໍ່? ຝົນຕົກແຮງບໍ່ທາງນີ້? ໂດຍ ໂດຍ ເອົາ ສະບາຍດີ ສະບາຍດີ ນ້ອງມາຍ ພີ່ນ້ອງເອີຍ. ຢູ່ຄົນດຽວ ສອງຄົນເນາະ ກັບລູກແມ່ນບໍ່? ໂດຍ. ກິນເຂົ້າກິນນ້ຳໄດ້? ເອົາ ຊັ້ນເນາະ ດຽວໄປພຸ້ນກ່ອນເດີ. ເອົາ ຕາມໄທກັນໄປ ເອົາ ບໍ່ຄັບເນາະ ຈະເບິ່ງໃຫ້ຄືເກົ່າ ພີ່ນ້ອງເອີຍ. ສະບາຍດີ ສະບາຍດີ ພີ່ນ້ອງ ສູ່ທຸກຄົນ. ອໍ ນີ້ ເຂົ້າມາເດີ ຂີ່ໃຫ້ເບິ່ງເດີເນາະ. ນີ້ ແລ້ວທີ່ໃຫ້ທາງນ້ອງໆເພິ່ນພາມາເນາະ ໄປເບິ່ງທາງບ້ານ ອັນນ່າ ນ້ອງໆເພິ່ນກ່ອນ. ແດດບໍ່ຄັບ? ແດດຢູ່ເນາະ ແດດແຮງເນາະ. ຮອດໃສແລ້ວອັນນີ້ເນາະ ແລ້ວບໍ່ ຫຼືວ່າຈັ່ງໃດບັດນີ້? ມິດຈີຣີໃຊ່ປະ? ຮະ? ມິດຈີຣີໃຊ່ປະ? ມິດຈີຣີບໍ່? ດີຢູ່ວ່າຊັ້ນ ຂອງພີ່ຊາຍ. ຍັງນີ້ ກິນເຂົ້າບໍ່? ຫາກະໜຶ້ງບໍ່ ຫຼືວ່າຈັ່ງໃດຈຶ່ງຊ່ວຍ? ຢ້ານວ່າເນາະ 10 ໂມງເດ້ 10 ໂມງໄດ້ວ່າຊັ້ນ. ຊ່ວຍກໍແມ່ນຊ່ວຍເພນເດ້ ແທ້ນີ້ ຄຸນບໍ່? ໂອ້ ໂອ້ ເທຄານເດ້ນີ້ ເທຄານແລ້ວນີ້ເນາະ ເທຄານແລ້ວ ພີ່ນ້ອງເອີຍ. ພີ່ໂບກໄປແລ້ວບໍ່ຄຳໃນ? ຂ້າງໃນໂບກເລີຍເນາະ ບໍ່ເນາະ ແມ່ນໆ ໂບກໄປແລ້ວ ໂບກຄັກໂບກແນ່ແລ້ວເນາະ ຖືວ່າສຸດຍອດ ພີ່ນ້ອງເອີຍ. ເຮີ້ຍ ສ້າງໄປໄດ້ຍິນສຽງຢູ່ນີ້ ໂອ້ ເວລາເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ໂທ້ ມືດແທ້ນີ້ເນາະ ໄປໃສ່ພໍດີແຈ້ງເນາະ. ໂອ້ ກຳລັງໂບກເລີຍ ພີ່ນ້ອງເອີຍ ນີ້ເດ້. ແລ້ວບໍ່ມື້ນີ້? ແລ້ວ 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 ທາງໃນ ທາງໃນແລ້ວເນາະ. ໂດຍ ໂອ້ ທຸກຄົນກໍຕັ້ງຮຽບຮ້ອຍ. ແມ່ນ. ນີ້ເດ້ ພີ່ນ້ອງເອີຍເນາະ ໃຊ້ງານໄດ້ນີ້? ຍັງ ຍັງ ໂອ້ຍ ໃຊ້ງານຢູ່ບໍ່ເປີດໄດ້ນີ້. ນີ້ເນາະ. ສະບາຍດີ ນ້ອງຈ້ອຍ ສະບາຍດີເດີເນາະ ສະບາຍດີ ສະບາຍດີເນາະ. ໂອ້ ຄັກແລ້ວບາດນີ້ເນາະ ນີ້ບໍ່ຈະໂທກໍໄດ້ ທາງນີ້ເລີຍນີ້ເນາະ. ຄັກໆໆ ກຳລັງເນາະ. ມັນມາແຕ່ເຫິງເນາະ ເປັນແລ້ວພີ່ນ້ອງເອີຍ ເມື່ອຍບໍ່ນ້ອງຈ້ອຍ? ຄັກແທ້ວ່າເນາະ. ຢູ່ໃນເຢັນຢູ່ເດ້ ຢູ່ໃນເນາະ ຄືເຢັນເນາະ ເນາະ ຄືຮ້ອນ ຢູ່ຮ້ອນ ຢູ່ນອກຮ້ອນ ນີ້ຄືວ່າ ຊຽນແລ້ວບາດນີ້ເນາະ. ໂດຍ ມາຫາອັນນັ້ນນະ ບາດນີ້ຖືວ່າເປັນ ນ້ອງຈ້ອຍເຮົາຫຍັງກໍ ເຮັດຫຍັງເປັນນຳແດ່? ກໍ່ເປັນແລ້ວບໍ່ກໍ່? ຮະ? ຍັງບໍ່? ຍັງຢູ່. ເຂົ້າປີນີ້ລູກເອີຍເນາະ ຊິເຂົ້າປີແລ້ວເດ້ນີ້. ໄດ້ແຕ່ປະສົມປູນວ່າຊັ້ນ. ໄປເນາະ ຕາມອົກໄປພີ່ນ້ອງ. ໄດ້ເລື່ອງ ໄດ້ເລື່ອງເນາະ. ເອີ ນ້ອງສະຫຼາເດ້ ເປັນຫຍັງເນາະ? ເອົານ້ອງ ສະບາຍດີ ສະບາຍດີ. ອີຫຍັງກໍ ມາຊິໂບກນີ້ແຫຼະ. ໂບກວ່າ ໄປ ໄປ ຂ້າງນອກບໍ່ບັດນີ້? ຂ້າງນອກນີ້ບໍ່? ນີ້ບໍ່ບັດນີ້? ໂດຍ. ປັນກັນເນາະ ປັນກັນຄົນລະຂ້າງລົດ ມາ ມາ ປັນກັນຄົນລະຂ້າງລົດ. ມີແຕ່ອັນນີ້ຊິລະວ່ານ້ອງແມ່ນບໍ່? ຮະ? ມີແຕ່ໂຕນີ້ຊິລະວ່າບັດນີ້. ແລ້ວເບິດແລ້ວນີ້ເນາະ. ໂດຍ. ທາງນອກບໍ່? ທາງນອກນີ້ຄືຊິເປັນໂຕນີ້ເນາະ ແມ່ນເບິດເລີຍ. ໃຊ້ປູນເຮົາໄດ້ຊະ ຍັງເທົ່ານີ້ບໍ່ປູນນະ? ເດ້ ຂ້າງກໍຍັງຢູ່. ຍັງບໍ່? ອັນນີ້ເອົາມາແຕ່ເຮືອນນ້ອງໄຊທອງ. ໂອ້ ໃສ່ເລີຍ ໃສ່ເລີຍ. ສ່ວນໃນເລື່ອງຂອງທາງບ້ານນ້ອງໄຊທອງນີ້ ເທນີ້ກະວ່າບໍ່ພໍ ພໍບໍ່? ອັນນ່າ ບໍ່ ໂບກ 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 ໂອ້ ບໍ່ໄດ້ກະອອກມາແຕ່ເຮືອນນ້ອງໄຊທອງມີເທົ່ານີ້ແມ່ນບໍ່? ໂດຍ. ໂອ້ ໃສ່ຢູ່ນີ້ເລີຍ. ສະແດງວ່າໃນເລື່ອງການໂບກເຮືອນນ້ອງເດ້ ກະວ່າພໍບໍ່? ພໍ. ໂອ້ ພໍແຕ່ທາງນີ້ເດ້ ບໍ່ຈິດເອົາມາ 100 ສອບນະເນາະ. ແມ່ນ ເບິດແລ້ວ ເບິດ ຄືຊິພໍ ຄືຊິພໍແຕ່ບ້ານນ້ອງໄຊຫຼ້າ. ແມ່ນ ເອົາພຸ້ນເດ້ ເທພື້ນໂຕນັ້ນພ້ອມໄດ໋ ພຸ້ນກໍເທຮຽບຮ້ອຍແລ້ວ. ເພາະວ່າມັນສອງຫຼັງພີ່ນ້ອງເອີຍເນາະ ມັນສອງຫຼັງແດ່ ມັນກໍເລີຍໃຊ້ຫຼາຍ. ນີ້ ພຸ້ນເນາະ ພຸ້ນ ກຳລັງໂບກ ກຳລັງເທໄປວ່າຊັ້ນ. ແຕ່ວ່າຄືທາງການໂບກນອກໃນຂອງທາງນ້ອງອັນນ່າໄຊຫຼ້ານີ້ພໍເນາະນ້ອງເນາະ. ໂດຍ. ພໍຢູ່ເດີພີ່ນ້ອງເດີ. ຊາຍກໍພໍ ຊາຍກໍພໍ ແຕ່ສ່ວນນ້ອງຖ້ວຍທອງນີ້ບໍ່ພໍ. ໂອ້ ໜ້າຈະແມ່ນຕິ. ໂດຍ. ຜູ້ໃດດຽວຊິໄປຖາມເຈົ້າຕົວເພິ່ນ ເຄີຍໄປທາງໃດຊະ? ຢູ່ນອກເຮັດກິນບໍ່? ໂອ້ ຊຽນບໍ່? ເປັນເຊຟບໍ່ນ້ອງ? ສະບາຍດີ ສະບາຍດີ. ເຮັດກິນຫັ້ນແຫຼະ ເຈົ້າຜູ້ເຮັດບໍ່ໄດ້ເນາະ. ໃຫ້ສັ່ງແກ້ວໄດ້ຊັ້ນ. ພໍ່ໄປຢູ່ ພໍ່ໄປວຽກເລື່ອງນ້ອງໄຊທອງ ບໍ່? ຍັງມີຄວາມຄືບໜ້າໄປແນວໃດຕໍ່ເນາະ? ຈັກ ຄືວ່າເພິ່ນຊິປະກັນໂຕມາແລ້ວ. ປະກັນ? ເອົ້າ ປະກັນນີ້ຄືເພິ່ນລົງໂຕແບບໃດກໍນ້ອງ? ເພິ່ນປັບໃໝຮຽບຮ້ອຍ? ບໍ່. ເອົ້າ ປະກັນ ຄືກັນ ບໍ່ຮູ້ກັນເດ້ ບໍ່ຮູ້ໂຕ ຈັກວ່າເພິ່ນຊິປະກັນອອກມາບໍ່ໄດ້ ວ່າຊິອອກມາແລ້ວ. ໂອ້ຍ ພໍນັ້ນລະ ພໍລົງໄປມື້ນີ້ນະ. ໂອ້ຍ ລະວັງໄດ໋ເນາະ. ບໍ່ແລ້ວກໍອັນນັ້ນ ທາງອັນນ່າ ພໍ່ແມ່ເຂົາເນາະ. ໂດຍ. ທາງພໍ່ແມ່ເຂົາປະກັນໂຕອອກມາ. ໂອ້ຍ ເຂົາລະຄົນມີເງິນເນາະ. ໂອ້ ແມ່ເຂົາເປັນຄົນມີເງິນ. ໂດຍ. ເຮັດຫຍັງ? ຊັ້ນແຫຼະ ມັນຈັ່ງຕາມໃຈນະເນາະ. ຄົນຜິດກາຍເປັນຖືກ. ຈາກຜິດໄດ້ນີ້ຕິ. ເນາະ ຈາກຜິດກາຍເປັນຖືກ. ຈາກຜິດກາຍເປັນຖືກ. ຈັກໜ້ອຍມານີ້ ເບິ່ງ ມຶງບໍ່ເອົາກູເຂົ້າຄຸກບໍ່ໄດ້ຫັ້ນເນາະ. ຢ້ານໄປໄດ້ແນວໄດ້ແບບນີ້. ຕຽມພ້ອມເດ້ ອາວຸດເຮົາເດີ. ລະວັງນະ. ລະວັງເດ້ນ້ອງຈ້ອຍເອີຍເນາະ. ເບິ່ງໂພດເຮົາແລ້ວ. ເອົາແຫຼະ ຄືເປັນແນວນີ້ບາດນີ້ເນາະ. ແຕ່ກໍບໍ່ຮູ້ວ່າຍັງຊິຕົກລົງກັນແນວໃດ ຄືແບບວ່າເພິ່ນອອກມາເສີຍເນາະ. ກ່ອນຊິອອກ ເຮົາຕ້ອງເວົ້າກັນທັງສອງກ້ຳສອງຝ່າຍກ່ອນນະວ່າບໍ່ເດີ. ນັ້ນແຫຼະຍັງວ່າ ອັນນີ້ບໍ່ໄດ້ເວົ້າເປັນຫຍັງເລີຍ. ຊິອອກ ອອກເລີຍຕິ. ໂດຍ. ອໍ ຫຼືວ່າໃນຄວາມຄິດ ກັບມາແລ້ວວ່າຊິຟ້ອງກັບ. ຟ້ອງກັບ. ໂດຍ. ໂອ້ ຟ້ອງກັບເລີຍເດ້. ຟ້ອງແນວໃດເນາະ. ໂຕບໍ່ໄປຫັນໝູ່ຟ້ອງກັບ. ໂດຍ. ໂຕໄປຍິງໝູ່ເນາະ ວ່າແລ້ວກັນເນາະ. ເພິ່ນຊິ ເພິ່ນແກ້ຕົວວ່າບໍ່ແມ່ນປືນແທ້ ວ່າປືນຢາງ. ປືນຢາງກໍມັນບໍ່ ໂອ້ຍ ຜິດຄືກັນ ປືນຢາງ ຢ່າຊິເວົ້າ. ໂອ້ຍ ບໍ່ຊິເວົ້ານະ ຊິໄປເວົ້າເດີ. ໂອ້ຍ ຂຶ້ນແລ້ວ ບໍ່ຊິເອງກໍໄດ້ເນາະ. ໄປເວົ້າ ໄປເວົ້າແບບນັ້ນ ປືນຢາງກໍຜິດຄືກັນ ໃຜຊິເຮັດແນວນັ້ນ? ປືນຢາງກໍວ່າຊິໄປຈີ້ເນາະ. ໂອ້ຍ ຢ່າໄປເຮັດ ເຮັດ ໂອ້ຍເນາະ ຂົນລຸກເດ້ເນາະ. ບໍ່ໄດ້ ບໍ່ໄດ້ເດີ ຜິດຄືກັນ ປືນຢາງກໍບໍ່ໃຫ້ວ່ານັ້ນ ເພິ່ນຊິວ່າເພິ່ນຖືກບໍ່ນະ. ມັນບໍ່ໄດ້ ໃຜຊິເອົາມາຂູ່ກັນແນວນັ້ນ ຜິດກົດໝາຍເດ້ ເອົາປືນມາຈີ້ໜ້າກັນ. ແມ່ນໆ ເອົາປືນມາຈີ້ໜ້າກັນຜິດແມ່ນບໍ່? ຮະ? ສະບາຍດີ. ຜິດບໍ່ ເອົາປືນມາຈີ້ໜ້າກັນນີ້? ບໍ່ຜິດ. ດຽວບໍ່ຜິດຈະພຸດເນາະ ມຽນຈະພຸດໄດ້ດອກ. ຢ່າ. ໂອ້ ເພິ່ນຊິ ໃນຄວາມຄິດເພິ່ນຊິເປັນແນວນັ້ນເນາະ ເພິ່ນຊິຄິດແນວນັ້ນນະ ເພິ່ນຊິຄິດວ່າຈັ່ງໃດຂ້ອຍກໍບໍ່ຜິດນະ ຂ້ອຍບໍ່ໄດ້ເອົາປືນແທ້ນີ້ນະ. ເຮັດ ເອົາໄວ້ ໂອ້ ມັນເປັນ ໂອເຄ ໂອເຄ ມັນກໍຊິເປັນແນວນັ້ນແຫຼະ ຂອງມັນບໍ່ແຕກກໍຈັ່ງວ່າປືນປອມ. ເຮົາກໍຄິດໄປຊັ້ນແຫຼະ ເຮົາໄດ້ຜູ້ເຮົາເສຍຫາຍເນາະ. ທັງແມ່ນຂອງແທ້ນີ້ມາຍິງ ແກັບກໍຈົນແຕກແບບສຽງໝາກແບບແກັບກໍໄດ້. ບໍ່ແຕກເຊີຍເນາະ. ແຕ່ມັນກໍຄືວ່າແຫຼະ ເຖິງຊິແທ້ເຖິງຊິປອມ ມັນກໍຜິດກົດໝາຍຄືເກົ່າພີ່ນ້ອງເນາະ. ຫຼືວ່າ FC ລອງຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ ວ່າເອົາປືນປອມໄປຈີ້ໝູ່ ໄປຍິງ ລັດຍິງໝູ່ຢູ່ແຄມທາງແບບນີ້ນະ ໃນຂະນະຕອນທີ່ເຂົາກຳລັງຕົກໃຈຢູ່ ໄປຍິງຢູ່ແບບນີ້ ມັນຜິດບໍ່? ແມ່ນ ຄົນ ແມ່ນ ບາດເຈັບໝູ່ພັນພໍແຮງແຫຼະ ຍັງເອົາປືນປອມມາຈີ້ໃສ່ ມາລັດຍິງແບບນີ້. ມາວ່າຊິອອກມາວ່າຊິມາປ້ອງກັນ. ກະເຮັດຈັ່ງໃດຊະ ລອງເບິ່ງຫັ້ນແຫຼະ ເຮັດຈັ່ງໃດ. ມັນກະ ຄັນເວົ້າຄັກບໍ່ແນ່ກະຂຶ້ນສານຫັ້ນແຫຼະ. ຄືວ່າແຫຼະເນາະ ເພິ່ນກໍຄົນມີເງິນມີຄຳເນາະ ຕອນນີ້ແຫຼະ ມັນຢູ່ກັບເງິນກັບຄຳເບິດນະ. ເພາະວ່າຜູ້ອື່ນ ປະຊາຊົນທຳມະດາເຮົາເຮັດຫຍັງບໍ່ໄດ້. ໂຕນີ້ແຫຼະພີ່ນ້ອງເອີຍ ຈຶ່ງກໍຊິຢ້ານຢູ່ຫັ້ນນະ ລາງເທື່ອລາງທີເຮົາກໍຄິດວ່າ ບາງຄັ້ງບາງຄາວເຮົາກໍຢ້ານບໍ່ຊະນະເຂົາເນາະ ເຂົາມີເງິນເດ້ ໜຶ່ງມາບັດເຂົາເສັ້ນຫຍັງບັດນີ້ ເຮົາເສັ້ນຫຍັງເຮົານະ ເຮົາເສັ້ນຫຍັງ? ເສັ້ນຊາວນາ. ເຂົາລູກເຈົ້ານາຍເບິດ. ເຮົາເສັ້ນລາຍ. ເຂົາເສັ້ນໄໝ. ເຂົາເສັ້ນໄໝ. ເສັ້ນໄໝນ້ອຍກວ່າເສັ້ນລາຍບໍ່? ບໍ່ແມ່ນເນາະ ເຂົາເສັ້ນເຂົ້າປຽກແມ່ນບໍ່? ເຂົາເສັ້ນເຝີແມ່ນບໍ່? ເສັ້ນເຂົ້າປຽກມັນຊິໃຫຍ່ກວ່າເດ້ເນາະ. ເຮົາເສັ້ນເຂົ້າປຽກເນາະ. ມັນຊິເປັນແນວນັ້ນເດ້ພີ່ນ້ອງ. ເຮົາຜູ້ບໍ່ມີຫຍັງ ຊາວນາໝາເຕົ່າຄືເຮົານີ້ ມັນກະແລ້ວຢູ່ແລ້ວ ມີຄວາມຄິດວ່າ ອ້າວ ຕະກີ້ຍັງວ່າ 5 ປີວ່າເຂົາແລ້ວ ມາຮອດ 5 ປີ 3 ມື້ ເຮັດໄດ້ເດ້. ມາ ໂຕນີ້ກໍບໍ່ຈັກນຳແລ້ວພີ່ນ້ອງເອີຍເນາະ. ຜູ້ໃດລໍຊ່າງແກ້ວມາເນາະ. ໂດຍ ຈັ່ງໃດກໍລໍທາງພໍ່ມາຫັ້ນແຫຼະ. ແຕ່ວ່າຊ່າງແກ້ວນີ້ໄປແບບໃດ ໄປຫາຢູ່ພຸ້ນ? ໂດຍ. ຕ້ອງໄປຄຸຍກັນຢູ່ພຸ້ນບໍ່? ໂດຍ ທາງພໍ່ກັບແມ່ລົງເບິ່ງ. ໄປຄຸຍກັບພໍ່ກັບແມ່ເຂົານະເນາະ. ໂອ້ ຄຸຍອັນເຈົ້າໜ້າທີ່. ໂອ້ ຄຸຍກັບຕຳຫຼວດເນາະ. ຄຸຍເບິ່ງໄດ້ ໄດ້. ມັນເປັນຫຍັງຄືເອົາອອກເນາະ. ອອກມາລອບນີ້ຈັກຊິເປັນແນວໃດ. ໂອ້ຍ ແມ່ນຫັ້ນແຫຼະ. ອອກໄປຫ້າງມື້ຄືນ ຊື້ບັດຍັງບໍ່ກ້າຊິອອກ. ໂຕນີ້ແຫຼະພີ່ນ້ອງເອີຍເນາະ. ຈັກໝູ່ຊິນຳມາຕອນໃດ ຈັກໝູ່ເຢັນເຮົາຕອນໃດ ເຮົາບໍ່ຈັກ. ເອົາເນາະ ຜູ້ປະສົງຮ້າຍກໍອັນນັ້ນຢູ່ພີ່ນ້ອງເອີຍ ເນາະ ມີຄວາມຄຶດມີຄວາມຢ້ານຄືກັນແລ້ວພີ່ນ້ອງເອີຍ ນີ້ກໍໄດ້. ຟັງໄປເນາະ ວ່າຊິເປັນຈັ່ງໃດ. ອອກມາ ຫາກອອກມາແລ້ວແມ່ນບໍ່ນ້ອງ? ຄືວ່າເພິ່ນວ່າພໍ່ວ່າອອກມາແລ້ວ ວ່າຈັ່ງໃດ? ເພິ່ນວ່າຊິລົງມາມື້ນີ້ແຫຼະ ກໍຊິແມ່ນຍັງ ວ່າຊິອອກມື້ນີ້ ວ່າຊິອອກມື້ນີ້ເນາະ. ພໍ່ລົງໄປເວົ້າ ວ່າຫຍັງບໍ່ຈັກ ອອກມາ ຄັນວ່າເກີດເລື່ອງເກີດລາວກັບລູກເຮົາອີກເດ້ ໃຜຊິບັດນີ້ເນາະ ເຮົາຊິເຮັດຈັ່ງໃດບາດ? ໂຕນີ້ເຈົ້າມີຄວາມຄິດຈັ່ງໃດນ້ອງຈ້ອຍ? ມີແຕ່ຍິ້ມຢ່າງດຽວນະເນາະ. ຊີ້ແຫຼະພີ່ນ້ອງເອີຍເນາະ ເລື່ອງລາວມັນເປັນແນວນີ້ ກໍມີແຕ່ ໄດ້ແລ້ວເນາະ. ແມ່ນ ມີແຕ່ສິ່ງທີ່ສຳຄັນກໍຄືວ່າຫັ້ນແຫຼະ ໃນເມື່ອເລື່ອງມັນຜ່ານໄປແລ້ວກໍ ເອົ້າ ຄັນວ່າໄດ້ອອກມາແລ້ວເນາະ ຄັນວ່າເຮັດຈັ່ງໃດຊະເນາະ ເພິ່ນສາມາດອອກມາຈາກຄຸກໄດ້ກໍຕ່າງຄົນຕ່າງເລີກລາຫັ້ນແຫຼະ. ອອກກັນເບິດ ເຄຍມັນຈົບແລ້ວແຫຼະ ບໍ່ຢາກໃຫ້ມັນເກີດ ບໍ່ຢາກໃຫ້ມັນເກີດເລື່ອງອີກ ມັນ ສົມມຸດເຈົ້າເຮັດຂ້ອຍ ຂ້ອຍເຮັດເຈົ້າຄືນ ເຈົ້າກໍເຈັບຄືກັນເນາະ. ມັນບໍ່ຈົບ ໄປໄປມາ ມັນ ບໍ່ຈົບສິ້ນແລ້ວເນາະ. ຈາກຄວາມວ່າຊິເອົາຄືນໄປຄືນມາ ມັນຊິເກີດຄວາມເສຍຫາຍແລ້ວບາດ. ໂດຍ ເກີດຄວາມເສຍຫາຍຄື ເສຍຫາຍເບິດສອງ ເສຍຫາຍເບິດສອງຝ່າຍນັ້ນເອງ. ເຈັບປວດແບບນີ້ມັນກໍອີກລະດັບໜຶ່ງເນາະ ແຕ່ຖ້າຫາກວ່າມັນເຖິງຊີວິດເດ້ຊັ້ນນະ ໂດຍ ຖືກເພິ່ນຖືກໂຕກໍບໍ່ດີຄືກັນເນາະ ມັນຊິເປັນແນວນັ້ນ. ທາງທີ່ດີກໍວ່າ ເອົ້າ ຄັນວ່າອອກມາໄດ້ກໍຕັ້ງໃຈເຮັດວຽກເຮັດງານ ຫຼືວ່າເຮັດແນວມັນດີຫັ້ນແຫຼະ ໃຜໆກໍຕາມ ນ້ອງໆກໍຕາມເນາະ ໃຜນຳກໍຕາມ ພີ່ນ້ອງເອີຍ. ຕະກີ້ກັບຜູ້ນັ້ນເປັນໝູ່ເລີຍ. ຮູ້ຈັກກັນຢູ່. ພໍ ກິນນຳກັນຢູ່. ພໍຮູ້ຈັກຢູ່ເນາະ. ຫາກະຫ່າງກັນປີນີ້ແຫຼະ. ປີກາຍນີ້ຍັງມາແຕ່ສົງການຍັງຫຼິ້ນນຳກັນຢູ່. ບໍ່ຕິດ ແມ່ນເຂົາໄປໄທ ເຂົາຫຼົງເຂົາລືມເດ້. ບໍ່ຕິດໃຈກັນນະ. ເປັນວ່າເປັນລືມ ເປັນລືມກັນບໍ່ຈັກເທື່ອ. ທະຫານພະມ້າແນວນັ້ນແຫຼະ. ທະຫານພະມ້າບໍ່? ທະຫານພະມ້າ. ລືມແລ້ວເນາະ. ໃຈເດ້ເນາະແບບນີ້. ນີ້ແຫຼະພີ່ນ້ອງເອີຍ ມີແຕ່ເບິ່ງໄປນຳກັນເນາະ. ເນາະ ແນວນີ້ກໍເປັນຄົນເຮົາ ຮັກແພງກັນໄວ້ພີ່ນ້ອງເອີຍ ດີແລ້ວເນາະ. ອອກມາແລ້ວກໍມັນຈົບແລ້ວກໍຈົບໄປພີ່ນ້ອງເອີຍ. ມີແຕ່ ຢູ່ນະ ດີທີ່ສຸດຕິ. ແມ່ນ ເຮັດຜິດໄປກໍເຮັດໄປຕາມຜິດຫັ້ນແຫຼະ ເຮັດໄດ້ຊັ້ນ. ຜູ້ໃດຜິດກໍຈັດວ່າໄປຕາມຜິດ ຜູ້ໃດບໍ່ຜິດກໍເວົ້າໃຫ້ມັນເຂົ້າໃຈກັນ. ປະມານຜູ້ນັ້ນລາວເຄີຍອັນ ແຕ່ວ່ານາຄູກໍເຂົ້າຄຸກເທື່ອໜຶ່ງລະ. ເຄີຍມີຄະດີ ເຄີຍ ຫາກອອກນີ້ນະ ອອກ ມາຄືເກົ່າ ອອກຄື ຫາກອອກມາປີນີ້ແຫຼະ. ທາງເຂົ້າຄຸກຄືທາງໄປນາເຮົານີ້ແຫຼະເນາະ. ງ່າຍໆ ພີ່ນ້ອງເອີຍ ອອກໄປແລ້ວກໍມາ ເພິ່ນມີເງິນມີຄຳ. ອັນນີ້ກໍເປັນພີ່ນ້ອງເອີຍເນາະ. ເອົາ ແຕ່ຢ່າງໃດກໍຕາມແຕ່ພີ່ນ້ອງເອີຍ ໃນເລື່ອງຂອງທາງບ້ານນ້ອງໄຊຫຼ້ານີ້ຄືແລ້ວເນາະ. ຈົບແລ້ວໄປນີ້ກໍປະເພດພວກແບບນີ້ແຫຼະເນາະ ພວກຊຸງພວກຊີໄປພີ່ນ້ອງເອີຍ ໄປເລື້ອຍໆ ຫຼືວ່າປະເພດພວກຫຍັງກໍນີ້ ອັນນີ້ເນາະ ອັນນີ້ນີ້ ບານປະຕູບໍ່? ບານປະຕູ ບານພັບເຮົາ ໂຕນີ້ຍັງເດ້ ໂຕນີ້ເນາະ ຍັງບໍ່ທັນມີ. ພວກຄື FC ເຫັນຫັ້ນແຫຼະເນາະ ເປັນປະເພດພວກສີແດ່ ສີພາຍນອກເຮົາພໍເນາະ ສີຮອງພື້ນເຮົາກໍພໍ. ພໍບໍ່ສີຮອງພື້ນເຮົາເນາະ? ບໍ່ມີບໍ່? ເບິດແລ້ວເນາະ. ສີຮອງພື້ນໜຶ່ງ ສີພາຍໃນໜຶ່ງເນາະ. ພາຍນອກແມ່ນພໍ. ສີພາຍນອກລະພໍ. ຕ້ອງທາເບິ່ງກ່ອນເນາະ. ທາບາງເບິ່ງກ່ອນ ທາບາງເອົາກ່ອນ. ມັນທົ່ວເບິດແລ້ວຈຶ່ງດຳຄືນບັດນີ້. ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເອີຍເນາະ. ມີແຕ່ວຽກນ້ອງເອີຍເນາະ ມີແຕ່ວຽກ ເບິ່ງຢູ່ເນາະ. ໄປ ນ້ຳບໍ່ ເກີດນ້ຳບໍ່ ແມ່ນໆໆ ເປັນໄຂ້ນຳແດ່ນ້ອງເອີຍ ໄຂ້ໆແດ່ແລ້ວລະ. ຫາກບໍ່ໄດ້ເມືອຄ່ຳດອກ ມື້ນີ້ກໍມີແຕ່ໄປມາວຽກ ມາອັບເດດໃຫ້ FC ເພິ່ນເບິ່ງ. ແລ້ວກໍເບິ່ງຊ່າງເພິ່ນກຳລັງຂຶ້ນໂຄງຄືກັນ ອັນນັ້ນກໍໄດ້ ຂຶ້ນໂຄງເຮັດຮ້ານ ເພາະວ່າມັນ ຮ້ານເກົ່າມັນຝົນຕົກນ້ຳຮົ່ວນະ ຢາກ ແມ່ນໆ ອ້າຍຢາກປ່ຽນບ່ອນໃໝ່ວ່າຊັ້ນນະ ເທື່ອບາງທີເວົ້າບໍ່ຊ່າງ ຫາເງິນຫາຄຳໄດ້ກວ່າເກົ່າກໍຈະວ່າແມ່ນຈັກເນາະ ນ້ອງຈ້ອຍເນາະ. ເຮັດບ່ອນໃໝ່ເດ້ຊະ ເວົ້າໄປ ບາງເທື່ອບາງທີລູກຄ້າຢາກເຂົ້າກໍບໍ່ເປັນໄປໄດ້ເດ້ ຮ້ານໃຫຍ່ເດ້. ແມ່ນແຫຼະ ຮ້ານນ້ອຍເຂົາບໍ່ໄດ້ເຂົ້າ ກາຍນ້ອງເອີຍ ເຂົາເຈົ້າກາຍ. ມີແຕ່ຮ້ານໃຫຍ່. ກໍເລີຍມີຜູ້ຫຼັກຜູ້ໃຫຍ່ເພິ່ນມອບງານໄປທາງບ້ານພໍ່ເຖົ້າແມ່ເຖົ້ານຳແດ່ ມື້ວານນີ້ກໍເຈາະນ້ຳເຈາະໃນໃຫ້ເຂົາເຈົ້າ ໂດຍ ສອງມື້ເນາະຈຶ່ງແລ້ວ. ມື້ທີໜຶ່ງໄປບອກຂ່າວດີ ມື້ທີສອງໄປເຈາະ ມັນກໍເລີຍວ່າ ເອົ້າ ເຮັດຈົນແລ້ວຈົນທົ່ວແລ້ວກໍມາບຸກທາງນີ້ຕໍ່ ພີ່ນ້ອງເອີຍ. ເອົາມາອັບເດດໃຫ້ກັບ FC ໄດ້ເບິ່ງ ກໍເອົາ ນ້ອງໆເພິ່ນກໍພັດທະນາ ພີ່ນ້ອງເອີຍເນາະ ເຮັດໄປເລື້ອຍໆ ຊິແລ້ວເດ້ ເປັນຄ່ຳເນາະ ແຕ່ລະມື້ເນາະ. ສອງຄົນເນາະ ນ້ອງຈ້ອຍຫາເຂົ້າ ບໍ່ໄຫວເຮືອນບໍ່ ນ້ອງຈ້ອຍກໍໄດ້ ເຈັບແກ້ມເຈັບປາກກັນນັ້ນແຫຼະ ຕີບໍ່ໄດ້ ເວົ້າຫຍັງບໍ່ໄດ້ ເຂົ້າໄດ້ສອງສາມມື້ ເນາະ ມີແຕ່ແນວເປັນນີ້ ພີ່ນ້ອງເອີຍ. ສາວປາແປ້ງເພິ່ນ ສາວປາແປ້ງເນາະ ໃຫ້ປ້າອີກບໍ່? ຮະ ຖ້າຜູ້ສາວມາເອົາແປ້ງມາໃຫ້ປ້າອີກບໍ່? ຄືແປ້ງທອດ ປາກເປື່ອຍກໍຍອມວ່າຊັ້ນເດ້ເນາະ ນ້ອງຈ້ອຍເນາະ. ສາວທາ ຜູ້ສາວທາວ່າຊັ້ນ. ບ່າວຊົງຢູ່ຄົນດຽວນີ້ລອຍແລ້ວຈັກໜ່ອຍນີ້ເນາະ ລອຍໃຊ້ບໍລິການນ້ອງກ່ອນ ນ້ອງຊະຫຼ້າເດ້. ຍັງບໍ່ແລ້ວ ຍັງບໍ່ແລ້ວບໍ່ນ້ອງ? ທາງນອກເປັນຈັ່ງໃດກໍບໍ່ ຍັງບໍ່ໄດ້ປິດຈ້ະ. ໂອ້ ຍັງວ່າ ດຽວອ້າຍເຂົ້າເບິ່ງກັນນະ ເອົາລົງກັນ. ໂອ້ຍ ເຊບເຮົາພີ່ນ້ອງເອີຍເນາະ ພາກັນເຮັດກິນ ທັງນ້ອງໆເພິ່ນພີ່ນ້ອງເອີຍເນາະ. ອໍ ອັນນີ້ບໍ່? ຍັງບໍ່ໄດ້ປິດຝາເນາະ. ຍັງໂຕນີ້ພີ່ນ້ອງເອີຍເນາະ ນີ້ເດ້ ຝາມັນຍັງບໍ່ທັນປິດ. ນີ້ກໍຢູ່ທາງດ້ານນອກເນາະ ຍັງບໍ່ທັນໄດ້ໂບກ ແຕ່ວ່າທາງນ້ອງຊະດາເພິ່ນບອກວ່າພໍ ດຽວຊິມາເບິ່ງໃນເລື່ອງປູນກ່ອນ. ໂອ້ ຍັງມີຢູ່ຊັ້ນເນາະ ໄລ່ຢູ່ພີ່ນ້ອງເນາະ ແຮ່ ໂອ້ຍ ຊາຍເນາະ ຊາຍປູນ ນ້ອງຊະດານີ້ພໍເນາະ ແຕ່ວ່າສ່ວນນ້ອງເສືອທອງນີ້ຍັງເດີພີ່ນ້ອງເດີເນາະ ຍັງຢູ່ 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 ຈັ່ງວ່າກັນອີກເທື່ອພີ່ນ້ອງເອີຍ ຈັ່ງວ່າກັນໄປ. ອັນນີ້ກໍຈະເປັນໃນເລື່ອງຂອງທາງຊາຍ ຊາຍນີ້ພໍ ຊາຍນີ້ພີ່ນ້ອງເອີຍ. ເອົາ ໂອເຄ ຊັ້ນພີ່ນ້ອງເອີຍ ຄລິບທາງນີ້ກໍຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ດຽວຊິອັບເດດຖາມໄຖ່ທາງນ້ອງຖ້ວຍທອງ ພີ່ນ້ອງ FC ບັດນີ້ກໍໄດ້ເນາະ. ເອົາ ລໍເບິ່ງລໍຊົມໄປນຳກັນ ຄືຊິຍັງເຫິງເຕີບຢູ່ເດີພໍ່ແມ່ພີ່ນ້ອງເດີ. ອີກປະມານ ໂອ້ ຫຼາຍມື້ເຕີບຢູ່ເດ້ນີ້ເນາະ. ຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ໂດຍ.